ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖືຮັກແພງທັງຫຼາຍ. ກ່ອນອື່ນ, ສະມາຊິກພັກ, ພະນັກງານທົ່ວຂະແໜງທະນາຄານແຫ່ງ ສປປ ລາວ ຂໍສະແດງຄວາມເຄົາລົບຮັກ, ອາໄລອາວອນຢ່າງສຸດຊຶ້ງ ແລະ ຂໍຮ່ວມໄວ້ອາໄລຕໍ່ທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ທີ່ໄດ້ຈາກພວກເຮົາໄປຢ່າງບໍ່ມີວັນຫວນກັບຄືນ. ບັນດາທ່ານທີ່ນັບຖື, ຂ້າພະເຈົ້າ ພານຸສັກ ແກ້ວມົງພະຈັນ ຫົວໜ້າຫ້ອງການ ຂໍຖືເປັນກຽດລາຍງານສະພາບການປະຕິບັດວຽກງານຈຸດສຸມຂອງທະນາຄານແຫ່ງ ສປປ ລາວ ໄລຍະເດືອນກໍລະກົດ ແລະ ແຜນວຽກຈຸດສຸມໃນເດືອນສິງຫາ 2026. ລາຍລະອຽດໂດຍສັງເຂບມີຄືດັ່ງນີ້. ໜຶ່ງ, ດ້ານນະໂຍບາຍເງິນຕາ ແລະ ນະໂຍບາຍອັດຕາແລກປ່ຽນ. ທະນາຄານແຫ່ງ ສປປ ລາວ ຍັງສືບຕໍ່ຮັກສາອັດຕາດອກເບ້ຍພື້ນຖານຂອງຕົນໄລຍະ 7 ວັນຢູ່ໃນລະດັບເດີມຄື 8 ສ່ວນຮ້ອຍຕໍ່ປີ, ຮັກສາເງິນແຮຝາກບັງຄັບຢູ່ໃນລະດັບເດີມຄື 8 ສ່ວນຮ້ອຍສຳລັບເງິນກີບ ແລະ 11 ສ່ວນຮ້ອຍສຳລັບເງິນຕາຕ່າງປະເທດ. ສືບຕໍ່ຈັດຕັ້ງປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ໂດຍກຳນົດອັດຕາແລກປ່ຽນອ້າງອີງກີບ-ໂດລາ ປະຈຳວັນໃຫ້ທະນາຄານທຸລະກິດ ແລະ ຮັກສາຂອບອັດຕາອ້າງອີງເງິນກີບກັບໂດລາສະຫະລັດຢູ່ທີ່ບວກລົບ 1 ສ່ວນຮ້ອຍ. ພ້ອມກັນນັ້ນ, ພາຍໃນເດືອນກໍລະກົດ 2026 ລະບົບທະນາຄານໄດ້ສືບຕໍ່ດັດສົມເງິນຕາຕ່າງປະເທດ ໃຫ້ການນຳເຂົ້ານ້ຳມັນເຊື້ອໄຟກວມເອົາ 52.30 ສ່ວນຮ້ອຍຂອງມູນຄ່າການນຳເຂົ້ານ້ຳມັນເຊື້ອໄຟທັງໝົດ. ສອງ, ການຄຸ້ມຄອງເງິນຕາຕ່າງປະເທດໄດ້ສຳເລັດການແຈ້ງກ່ຽວກັບບັນຊີເງິນຝາກການນຳເຂົ້າສົ່ງອອກເປັນສະກຸນເງິນກີບຂອງທະນາຄານທຸລະກິດທີ່ໃຫ້ບໍລິການຊຳລະຂ້າມສະກຸນເງິນ, ຢັ້ງຢືນແຈ້ງລົງທະບຽນເພື່ອເປີດ ຫຼື ຫັນບັນຊີເງິນຝາກກ່ຽວກັບການນຳເຂົ້າສົ່ງອອກໃຫ້ 208 ບໍລິສັດ, ເຊິ່ງມາຮອດປັດຈຸບັນ ລວມມີທັງໝົດ 8,558 ບໍລິສັດ, ເຊິ່ງໄດ້ເປີດ ແລະ ຫັນບັນຊີແລ້ວ 6,065 ບໍລິສັດ, ມີ 15,107 ບັນຊີ, ທຽບໃສ່ເດືອນຜ່ານມາເພີ່ມຂຶ້ນ 113 ບໍລິສັດ ແລະ 288 ບັນຊີ. ທະນາຄານທຸລະກິດສາມາດເກັບຊື້ເງິນຕາຕ່າງປະເທດຈາກວິສາຫະກິດໄດ້ 125 ລ້ານໂດລາສະຫະລັດ ແລະ ທະນາຄານແຫ່ງ ສປປ ລາວ ເກັບຊື້ຈາກທະນາຄານທຸລະກິດໄດ້ 47.93 ລ້ານໂດລາສະຫະລັດ, ໄດ້ຢັ້ງຢືນທຶນໃຫ້ 60 ເທື່ອບໍລິສັດ ເປັນເງິນ 79.76 ລ້ານໂດລາສະຫະລັດທຽບເທົ່າ. ສາມ, ວຽກງານຄຸ້ມຄອງທະນາຄານທຸລະກິດ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານ. ໄດ້ອອກໃບອະນຸຍາດສ້າງຕັ້ງສາຂາພາຍໃນຂອງທະນາຄານທຸລະກິດສາມແຫ່ງ ແລະ ແຈ້ງຕອບເຫັນດີໃຫ້ເພີ່ມທຶນຈົດທະບຽນຂອງທະນາຄານທຸລະກິດສອງແຫ່ງ. ສຳເລັດການເຜີຍແຜ່ດຳລັດວ່າດ້ວຍການສະກັດກັ້ນ ແລະ ແກ້ໄຂວິກິດການຂອງລະບົບການເງິນຢູ່ທະນາຄານແຫ່ງ ສປປ ລາວ ປະຈຳພາກທັງຫ້າແຫ່ງ. ດຳເນີນການແກ້ໄຂບັນຫາຕິດພັນກັບການຈຳກັດການດຳເນີນທຸລະກຳຂອງ EU ຕໍ່ທະນາຄານທຸລະກິດໜຶ່ງແຫ່ງ. ສືບຕໍ່ສ້າງ ແລະ ປັບປຸງນິຕິກຳຈຳນວນໜຶ່ງ ເປັນຕົ້ນແມ່ນ ໄດ້ຍົກລະດັບຂໍ້ຕົກລົງວ່າດ້ວຍສະຫະກອນສິນເຊື່ອ ແລະ ເງິນຝາກປະຢັດຂຶ້ນເປັນດຳລັດ, ສ້າງລະບຽບຄຸ້ມຄອງກອງທຶນບ້ານ, ສ້າງຂໍ້ຕົກລົງວ່າດ້ວຍການຂະຫຍາຍສາຂາ ແລະ ໜ່ວຍບໍລິການຂອງສະຖາບັນການເງິນທີ່ບໍ່ແມ່ນທະນາຄານ. ນອກຈາກນັ້ນ, ໄດ້ອະນຸຍາດສ້າງຕັ້ງສະຖາບັນການເງິນຈຸລະພາກບໍ່ຮັບເງິນຝາກໜຶ່ງແຫ່ງ ແລະ ໂຮງຊວດຈຳສອງແຫ່ງ, ຍົກເລີກໂຮງຊວດຈຳໜຶ່ງແຫ່ງ. ສີ່, ວຽກງານຄຸ້ມຄອງລະບົບການຊຳລະ ໄດ້ເປີດໃຫ້ບໍລິການເງິນເອເລັກໂຕຣນິກພາຍໃຕ້ຊື່ຜະລິດຕະພັນ EMI Smart Wallet ຂອງສະຖາບັນການເງິນຈຸລະພາກທີ່ຮັບເງິນຝາກເອກພັດທະນາຈຳກັດ, ໄດ້ເຜີຍແຜ່ນິຕິກຳໃຕ້ກົດໝາຍວ່າດ້ວຍລະບົບການຊຳລະຈຳນວນຫ້າຄັ້ງ, ໄດ້ແລກປ່ຽນຂໍ້ມູນຂ່າວສານກ່ຽວກັບການສໍ້ໂກງທາງອອນລາຍ ແລະ ຄວາມປອດໄພຂອງຜູ້ຊົມໃຊ້ ທີ່ຈັດຂຶ້ນໂດຍກະຊວງອຸດສາຫະກຳ ແລະ ການຄ້າ ເພື່ອໃຫ້ສັງຄົມໄດ້ຮັບຮູ້ ແລະ ເປັນຂໍ້ມູນໃຫ້ທຸກຄົນໃນສັງຄົມມີສະຕິລະມັດລະວັງຕົວ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງກຸ່ມຄົນບໍ່ດີໃນການນຳໃຊ້ສື່ສັງຄົມອອນລາຍ. ຫ້າ, ວຽກງານປິ່ນອ້ອມອື່ນໆ. ນອກຈາກວຽກງານການຄຸ້ມຄອງມະຫາພາກທາງດ້ານເງິນຕາ, ສະຖາບັນການເງິນ ແລະ ລະບົບການຊຳລະແລ້ວ, ຍັງໄດ້ປະຕິບັດວຽກງານທີ່ປິ່ນອ້ອມຕ່າງໆ ຄືດັ່ງນີ້. ວຽກງານຕະຫຼາດທຶນ. ປັດຈຸບັນບໍລິສັດຈົດທະບຽນໃນຕະຫຼາດຫຼັກຊັບລາວມີທັງໝົດ 12 ແຫ່ງ. ການລະດົມທຶນຜ່ານຕະຫຼາດທຶນລາວໄດ້ມີຍອດລະດົມທຶນຜ່ານການອອກຈຳໜ່າຍຫຸ້ນ, ຫຸ້ນກູ້ ແລະ ພັນທະບັດ. ຮອດປັດຈຸບັນມີທັງໝົດ 81,151.23 ຕື້ກີບ, ກວມເອົາ 22.21% ຂອງ GDP. ນອກຈາກນີ້ ໄດ້ເອົາໃຈໃສ່ຕິດຕາມ ແລະ ຊຸກຍູ້ວຽກງານການອອກຈຳໜ່າຍຫຼັກຊັບເປັນປົກກະຕິ, ໂດຍໄດ້ເຮັດບົດບັນທຶກຄວາມເຂົ້າໃຈສາມຝ່າຍ ລະຫວ່າງຫ້ອງການຄະນະປະຕິຮູບລັດວິສາຫະກິດ, ບໍລິສັດຫຼັກຊັບ ແລະ ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ເພື່ອປະຕິຮູບບັນດາລັດວິສາຫະກິດ ແລະ ສົ່ງເສີມໃຫ້ມີເງື່ອນໄຂເຂົ້າຈົດທະບຽນ, ປັບປຸງນິຕິກຳທີ່ເປັນສິ່ງອັດຕັນຕິດພັນກັບການສ້າງຕັ້ງສະຖາບັນສື່ກາງດ້ານຫຼັກຊັບ. ໃນວຽກງານຕ້ານການຟອກເງິນ, ຄະນະກຳມະການແຫ່ງຊາດເພື່ອຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ ໄດ້ສຸມໃສ່ແກ້ໄຂບັນຫາຄົງຄ້າງວຽກງານຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ ໂດຍການສ້າງ ແລະ ປັບປຸງນິຕິກຳສຳເລັດຈຳນວນຫຼາຍກວ່າ 20 ສະບັບ. ໄດ້ປັບປຸງກົນໄກການຄຸ້ມຄອງ ແລະ ໄດ້ຕິດຕາມກວດກາຫົວໜ່ວຍທີ່ມີໜ້າທີ່ລາຍງານຢ່າງເອົາຈິງເອົາຈັງ, ໂດຍສະເພາະຫົວໜ່ວຍທີ່ຢູ່ໃນເຂດເສດຖະກິດພິເສດ ແລະ ຫົວໜ່ວຍທີ່ມີຄວາມສ່ຽງດ້ານການຟອກເງິນ. ນອກຈາກນີ້ ໄດ້ມີການປະສານງານຢ່າງກົມກຽວກັບເຈົ້າໜ້າທີ່ດຳເນີນຄະດີ, ໂດຍສະເພາະການອຳນວຍຄວາມສະດວກໃນການສືບສວນສອບສວນທາງການເງິນ ເພື່ອປະກອບສ່ວນເຂົ້າໃນການພິຈາລະນາຕັດສິນຄະດີຟອກເງິນໃຫ້ມີປະສິດທິຜົນ, ແນໃສ່ແກ້ໄຂບັນດາຂໍ້ຄົງຄ້າງວຽກງານຕ້ານການຟອກເງິນ ແລະ ສະໜອງທຶນໃຫ້ແກ່ການກໍ່ການຮ້າຍ. ຈາກການຈັດຕັ້ງປະຕິບັດບັນດານະໂຍບາຍ ແລະ ມາດຕະການທີ່ໄດ້ລາຍງານໄປແລ້ວນັ້ນ, ເຮັດໃຫ້ມີຜົນໄດ້ຮັບຕົວຈິງຄືດັ່ງນີ້: ອັດຕາເງິນເຟີ້ໃນເດືອນກໍລະກົດຢູ່ລະດັບ 7.6%, ເພີ່ມຂຶ້ນ 0.2% ຈາກລະດັບ 7.4% ໃນເດືອນມິຖຸນາ 2026 ເນື່ອງມາຈາກການເພີ່ມຂຶ້ນຂອງໝວດທີ່ພັກອາໄສ, ໄຟຟ້າ, ນ້ຳປະປາ ແລະ ເຊື້ອເພີງຫຸງຕົ້ມ ເມື່ອທຽບກັບເດືອນຜ່ານມາ. ດັດຊະນີເງິນກີບອ່ອນຄ່າ 1.25% ຈາກ 101.371 ເປັນ 100.109 ທຽບໃສ່ເດືອນຜ່ານມາ. ອັດຕາແລກປ່ຽນທົ່ວລະບົບທະນາຄານທຸລະກິດ ທຽບໃສ່ເດືອນຜ່ານມາ, ເງິນກີບອ່ອນຄ່າເມື່ອທຽບໃສ່ສະກຸນຕ່າງໆ ຄື 2.08% ທຽບໃສ່ໂດລາ, 0.23% ທຽບໃສ່ບາດ ແລະ 2.09% ທຽບໃສ່ຢວນ. ສ່ວນຕ່າງອັດຕາແລກປ່ຽນລະຫວ່າງທະນາຄານ ແລະ ຕະຫຼາດຢູ່ໃນລະດັບ 0.46% ສຳລັບກີບທຽບໂດລາ, 0.80% ກີບທຽບບາດ ແລະ 0.84% ກີບທຽບຢວນ. ຄັງສຳຮອງເງິນຕາຕ່າງປະເທດສາມາດກຸ້ມການນຳເຂົ້າສະເລ່ຍ 4.73 ເດືອນ. ອັດຕາສ່ວນໜີ້ບໍ່ເກີດດອກອອກຜົນຂອງທະນາຄານທຸລະກິດຢູ່ໃນລະດັບ 0.97%. ບັນດາທ່ານທີ່ນັບຖື, ສະພາບການສ້າງຄວາມບໍ່ສະຫງົບຂອງກຸ່ມຄົນບໍ່ດີ ທີ່ໃສ່ຮ້າຍປ້າຍສີ ແລະ ບິດເບືອນຄວາມຈິງຕໍ່ບັນຫາຕ່າງໆຢູ່ໃນສັງຄົມ ຍັງເກີດຂຶ້ນໃຫ້ເຫັນເປັນປະຈຳໃນສັງຄົມອອນລາຍ, ຊຶ່ງໃນເດືອນກໍລະກົດ 2026 ກຸ່ມຄົນບໍ່ດີໄດ້ໃສ່ຮ້າຍປ້າຍສີ, ບິດເບືອນຄວາມຈິງຕໍ່ກັບທະນາຄານພັດທະນາລາວ, ຊຶ່ງການກະທຳດັ່ງກ່າວໄດ້ສ້າງຄວາມບໍ່ເຂົ້າໃຈຢູ່ໃນສັງຄົມ ແລະ ໄດ້ສ້າງຄວາມເສຍຫາຍໃຫ້ກັບຂະແໜງທະນາຄານ. ສະນັ້ນ, ທະນາຄານແຫ່ງ ສປປ ລາວ ໄດ້ມອບໃຫ້ກົມຄຸ້ມຄອງທະນາຄານທຸລະກິດ ທີ່ເຮັດບົດບາດຄຸ້ມຄອງມະຫາພາກຕໍ່ກັບທະນາຄານທຸລະກິດ ຮ່ວມຖະແຫຼງຂ່າວກັບທະນາຄານພັດທະນາລາວຈຳກັດ ເພື່ອເຜີຍແຜ່ຂໍ້ມູນອັນຖືກຕ້ອງ ແລະ ເປັນການສ້າງຄວາມເຊື່ອໝັ້ນໃຫ້ສັງຄົມທັງຢູ່ພາຍໃນ ແລະ ຕ່າງປະເທດ. ພ້ອມກັນນີ້ ຂໍຮຽກຮ້ອງມາຍັງບັນດາທ່ານໃຫ້ມີສະຕິໃນການຕິດຕາມຂ່າວ ໂດຍບໍ່ໃຫ້ຫຼົງເຊື່ອຕໍ່ກົນອຸບາຍທີ່ຫວັງມ້າງເພທຳລາຍຊາດ ແລະ ສ້າງຄວາມບໍ່ສະຫງົບໃນສັງຄົມ, ເພາະປັດຈຸບັນຍັງຈະສືບຕໍ່ອອກມາດ້ວຍຫຼາຍຮູບແບບ, ຫຼາຍວິທີການຕື່ມອີກ, ບໍ່ວ່າຈະເປັນການໃສ່ຮ້າຍປ້າຍສີ, ຮູບແບບຕົວະຍົວະຫຼອກລວງຜ່ານທາງອອນລາຍ, ຮູບແບບຕົວະຍົວະລົງທຶນ, ລະດົມທຶນ ແລະ ອື່ນໆ. ສະນັ້ນ, ເພື່ອເປັນການຊຸກຍູ້, ຍູ້ແຮງການຈັດຕັ້ງປະຕິບັດພາລະບົດບາດຂອງຂະແໜງທະນາຄານໃຫ້ແຂງແຮງຂຶ້ນ, ໃນເດືອນສິງຫາ 2026 ທະນາຄານແຫ່ງ ສປປ ລາວ ຈະນຳໃຊ້ທຸກທ່າແຮງທີ່ມີ ເພື່ອປະກອບສ່ວນຄວບຄຸມອັດຕາເງິນເຟີ້, ຫຼຸດຜ່ອນຜົນກະທົບທາງດ້ານເສດຖະກິດຕໍ່ປະຊາຊົນ ແລະ ສັງຄົມ, ຊຶ່ງຈະສຸມໃສ່ຈັດຕັ້ງປະຕິບັດໜ້າວຽກຈຸດສຸມຕົ້ນຕໍຂອງຕົນຄືດັ່ງນີ້: ໜຶ່ງ, ດ້ານນະໂຍບາຍເງິນຕາ ແລະ ນະໂຍບາຍອັດຕາແລກປ່ຽນ. ສືບຕໍ່ຮັກສາອັດຕາດອກເບ້ຍພື້ນຖານ, ຮັກສາເງິນແຮຝາກບັງຄັບ, ອັດຕາແລກປ່ຽນອ້າງອີງກີບໂດລາປະຈຳວັນໃຫ້ທະນາຄານທຸລະກິດ ແລະ ຮັກສາຂອບອັດຕາອ້າງອີງກີບໂດລາຢູ່ລະດັບເດີມ. ສືບຕໍ່ດັດສົມເງິນຕາຕ່າງປະເທດໃຫ້ການນຳເຂົ້ານ້ຳມັນເຊື້ອໄຟຕາມສະພາບຕົວຈິງໃນແຕ່ລະໄລຍະ. ຄຸ້ມຄອງ ແລະ ຕິດຕາມການເຄື່ອນໄຫວຂອງຕະຫຼາດແລກປ່ຽນເງິນຕາຕ່າງປະເທດ ເພື່ອປະເມີນຜົນໄດ້ຮັບຂອງຕະຫຼາດດັ່ງກ່າວຢ່າງໃກ້ຊິດ. ສືບຕໍ່ຄົ້ນຄວ້າກົນໄກການກຳນົດລາຍການສິນຄ້າ ເພື່ອສ້າງໂຄງສ້າງລາຄາ ແລະ ມາດຕະການໃນການຄຸ້ມຄອງລາຄາສິນຄ້າ, ສ້າງຕະຫຼາດປະມູນສິນຄ້າເພື່ອເພີ່ມປະສິດທິພາບໃນການຄຸ້ມຄອງລາຄາ. ສອງ, ການຄຸ້ມຄອງເງິນຕາຕ່າງປະເທດ. ສືບຕໍ່ປັບປຸງນິຕິກຳຈຳນວນໜຶ່ງ, ໂດຍສະເພາະທີ່ຕິດພັນກັບການຄຸ້ມຄອງການໂອນເງິນຂອງບຸກຄົນລະຫວ່າງປະເທດ. ສືບຕໍ່ປັບປຸງກົນໄກຄຸ້ມຄອງເງິນຕາຕ່າງປະເທດ ຢູ່ສູນກາງ ແລະ ທ້ອງຖິ່ນໃຫ້ມີປະສິດທິພາບຍິ່ງຂຶ້ນ. ສືບຕໍ່ຄຸ້ມຄອງກະແສເງິນຕາຕ່າງປະເທດເຂົ້າອອກ ສປປ ລາວ ຕາມລະບຽບການ. ສືບຕໍ່ຄຸ້ມຄອງ ແລະ ຢັ້ງຢືນການເປີດບັນຊີສະເພາະ ແລະ ສືບຕໍ່ຊຸກຍູ້ບໍລິສັດລົງທຶນຈາກຕ່າງປະເທດ ມາຫັນ ຫຼື ເປີດບັນຊີສະເພາະຢູ່ທະນາຄານທຸລະກິດ. ສາມ, ວຽກງານຄຸ້ມຄອງທະນາຄານທຸລະກິດ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານ. ສືບຕໍ່ຄົ້ນຄວ້າຮ່າງນິຕິກຳຈຳນວນໜຶ່ງທີ່ຕິດພັນກັບການສ້າງຕັ້ງ, ການເພີ່ມທຶນຈົດທະບຽນ ແລະ ເງິນລົງທຶນຂອງທະນາຄານທຸລະກິດ ແລະ ສາຂາທະນາຄານທຸລະກິດ. ສືບຕໍ່ປະຕິບັດມາດຕະການຕໍ່ທະນາຄານທຸລະກິດຈຳນວນໜຶ່ງ ທີ່ມີການລະເມີດລະບຽບຄວາມໝັ້ນຄົງຂອງທະນາຄານແຫ່ງ ສປປ ລາວ. ສືບຕໍ່ຄົ້ນຄວ້າການຂໍອະນຸຍາດດຳເນີນທຸລະກິດຂອງສະຖາບັນການເງິນຈຸລະພາກຮັບເງິນຝາກໜຶ່ງແຫ່ງ, ສະຖາບັນການເງິນຈຸລະພາກບໍ່ຮັບເງິນຝາກ 17 ແຫ່ງ ແລະ ໂຮງຊວດຈຳຫົກແຫ່ງ. ສີ່, ວຽກງານຄຸ້ມຄອງລະບົບການຊຳລະ. ສືບຕໍ່ຕິດຕາມກວດກາລະບົບການຊຳລະເງິນພື້ນຖານ ແລະ ລະບົບການຊຳລະເງິນທົ່ວໄປ ໃຫ້ມີປະສິດທິພາບ, ສາມາດໃຫ້ບໍລິການຊຳລະໃຫ້ປະຊາຊົນ, ທຸລະກິດ ແລະ ພາກລັດໃຫ້ໄດ້ຢ່າງຕໍ່ເນື່ອງ ແລະ ມີປະສິດທິພາບ. ສືບຕໍ່ຊຸກຍູ້ ແລະ ສົ່ງເສີມການຫຼຸດຜ່ອນການນຳໃຊ້ເງິນສົດ ໂດຍການຫັນມາຊຳລະດ້ວຍລະບົບເອເລັກໂຕນິກໃຫ້ຫຼາຍຂຶ້ນ. ຄົ້ນຄວ້າພິຈາລະນາການຂໍອະນຸຍາດຂອງບໍລິສັດຟິນເທັກ ໃນການໃຫ້ບໍລິການຊຳລະຂ້າມແດນ ແລະ ການເຊື່ອມຕໍ່ລະບົບການຊຳລະຂ້າມແດນໃຫ້ສອດຄ່ອງກັບທິດທາງນະໂຍບາຍ ແລະ ລະບຽບການທີ່ທະນາຄານແຫ່ງ ສປປ ລາວ ວາງອອກໃນແຕ່ລະໄລຍະ. ສືບຕໍ່ກະກຽມເປີດຕົວໂຄງການເຊື່ອມລະບົບການຊຳລະຂ້າມແດນດ້ວຍເງິນດິຈິຕອນຢວນ ຮ່ວມກັບທະນາຄານກາງຂອງ ສປ ຈີນ ໃນໄລຍະທີໜຶ່ງ ຫຼື ເອີ້ນວ່າຈີນສະແກນລາວ ໃຫ້ສຳເລັດຕາມແຜນທີ່ກຳນົດໄວ້. ຫ້າ, ວຽກງານປິ່ນອ້ອມອື່ນໆ. ໃນວຽກງານຕະຫຼາດທຶນ, ສືບຕໍ່ເຜີຍແຜ່ຍຸດທະສາດການພັດທະນາຕະຫຼາດທຶນຂອງ ສປປ ລາວ ໄລຍະ 10 ປີ ແຕ່ 2026 ເຖິງ 2035 ແລະ ວິໄສທັດຮອດປີ 2045. ກະກຽມຈັດກອງປະຊຸມຄະນະກຳມະການຄຸ້ມຄອງຫຼັກຊັບສະໄໝວິສາມັນຄັ້ງທີ 1 ປະຈຳປີ 2026. ສຳລັບວຽກງານຕ້ານການຟອກເງິນ, ຄະນະກຳມະການແຫ່ງຊາດເພື່ອຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ ໄດ້ສຸມໃສ່ແກ້ໄຂບັນຫາຂໍ້ຄົງຄ້າງໃນວຽກງານຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍໃຫ້ສຳເລັດຕາມຄາດໝາຍ ເພື່ອໃຫ້ ສປປ ລາວ ກັບຄືນສູ່ບັນຊີປົກກະຕິຂອງສາກົນ ກໍຄືຂອງອົງການ FATF ໂດຍສະເພາະສືບຕໍ່ເຜີຍແຜ່ນິຕິກຳກ່ຽວກັບວຽກງານຕ້ານການຟອກເງິນ ຕິດພັນກັບການປະເມີນຄວາມສ່ຽງລະດັບຊາດຂອງຂະແໜງທະນາຄານ, ສືບຕໍ່ສ້າງ ແລະ ປັບປຸງນິຕິກຳຈຳນວນໜຶ່ງ, ສືບຕໍ່ຮ່າງບົດບັນທຶກຄວາມເຂົ້າໃຈລະຫວ່າງສຳນັກງານຂໍ້ມູນຕ້ານການຟອກເງິນ ແລະ ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ກ່ຽວກັບການຮ່ວມມື ແລະ ການແລກປ່ຽນຂໍ້ມູນທາງດ້ານການເງິນ ແລະ ຂໍ້ມູນທີ່ພົວພັນກັບການສົງໄສວ່າເປັນການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ. ສືບຕໍ່ຕິດຕາມກວດກາຫົວໜ່ວຍທີ່ມີໜ້າທີ່ລາຍງານ ແລະ ການສືບສວນສອບສວນທາງການເງິນ ເພື່ອຊ່ວຍເຂົ້າໃນການດຳເນີນຄະດີຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ ໃຫ້ມີປະສິດທິຜົນສູງສຸດ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ທັງໝົດນັ້ນແມ່ນການລາຍງານໂດຍສັງເຂບສະພາບການເຄື່ອນໄຫວວຽກງານຈຸດສຸມຂອງທະນາຄານແຫ່ງ ສປປ ລາວ ໃນໄລຍະເດືອນກໍລະກົດ ແລະ ບາງແຜນວຽກຈຸດສຸມໃນເດືອນສິງຫາ 2026. ພ້ອມກັນນີ້, ຂໍຄວາມຮ່ວມມືຈາກສັງຄົມໃນການຫຼຸດຜ່ອນ ແລະ ປະຢັດການນຳໃຊ້ເງິນຕາຕ່າງປະເທດ ດ້ວຍການຫຼີກລ່ຽງການນຳໃຊ້ເຂົ້າໃນສິ່ງທີ່ບໍ່ຈຳເປັນ ຫຼື ສິ່ງທີ່ຟຸມເຟືອຍ ເພື່ອຊ່ວຍກັນຮັກສາສະຖຽນລະພາບຂອງອັດຕາແລກປ່ຽນ. ຄຽງຄູ່ກັນນີ້ ກໍຂໍແຈ້ງ ແລະ ຂໍຢັ້ງຢືນວ່າ ລະບົບທະນາຄານໃນ ສປປ ລາວ ຍັງສືບຕໍ່ມີຄວາມໝັ້ນຄົງ, ເຂັ້ມແຂງ ແລະ ໃຫ້ການບໍລິການຢ່າງເປັນປົກກະຕິ. ພ້ອມກັນນີ້ ຕ້ອງຂໍສະແດງຄວາມຂອບໃຈມາຍັງສື່ຕ່າງໆ ທີ່ໄດ້ຊ່ວຍເຜີຍແຜ່ຂໍ້ມູນຂ່າວສານທີ່ມີຄວາມຈິງ ແລະ ອະທິບາຍໃຫ້ສັງຄົມໄດ້ເຂົ້າໃຈຕໍ່ກັບລະບົບທະນາຄານຍິ່ງຂຶ້ນ. ມາຮອດເວລານີ້ອີກເທື່ອໜຶ່ງ, ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງ ມາຍັງບັນດາທ່ານທັງຫຼາຍ ທີ່ໄດ້ສະຫຼະເວລາອັນມີຄ່າຂອງທ່ານ ໃຫ້ຄວາມສົນໃຈ ແລະ ເອົາໃຈໃສ່ປະກອບສ່ວນສະໜັບສະໜູນຊ່ວຍເຫຼືອໃນດ້ານຕ່າງໆ ຕາມເງື່ອນໄຂທີ່ມີຂອງຕົນ ຕໍ່ຂະແໜງທະນາຄານຂອງພວກເຮົາມາໂດຍຕະຫຼອດ. ຫວັງເປັນຢ່າງຍິ່ງວ່າ ບັນດາທ່ານຈະສືບຕໍ່ໃຫ້ການຮ່ວມມືສະໜັບສະໜູນຊ່ວຍເຫຼືອ ແລະ ນຳສົ່ງຂໍ້ມູນຂ່າວສານທີ່ເປັນປະໂຫຍດຕໍ່ສັງຄົມໄດ້ຮັບຊາບໃນແຕ່ລະປະເດັນຕາມຄວາມເໝາະສົມ. ທ້າຍສຸດນີ້ ຂໍອວຍພອນໄຊອັນປະເສີດມາຍັງບັນດາທ່ານທັງຫຼາຍ, ຈົ່ງມີສຸຂະພາບແຂງແຮງ, ມີຄວາມຮັ່ງມີຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ວຽກງານທີ່ພວມດຳເນີນການຢ່າງຈົບງາມທຸກປະການດ້ວຍ. ຂໍຂອບໃຈ.